ພີ່ນ້ອງເອີຍ ຕັດພາບມາທີ່ໄມ້ກໍ ປໍ ງາມອີ່ຫຼີ ເສົາເພິ່ນນີ້ ເສົາ 5 ແມັດ ບໍ່ໄດ້ທຳມະດາເດ້ເນາະ ງາມອີ່ຫຼີພີ່ນ້ອງເອີຍ ປໍ ເສົາລະ 510,000 ພີ່ນ້ອງເອີຍ ຕ່າງຊ່ວຍເຫຼືອເພິ່ນວ່າ ທັງໄມ້ຂາປະຈຳຫັ້ນນະ ເຮົາເຮັດໄດ້ມັນຈະຊິບໍ່ກົງທາງ ຮະ ເອົາມາ ຫາແນວມາເບັດບໍ່ ບໍ່ຢາກໃຫ້ມັນກົງນີ້ນະ ນີ້ໆ ເອົາມາໃສ່ໃຫ້ມັນສະເໝີກັນ ແລ້ວຫາແນວມາເຕັງໄວ້ເດີ ນີ້ໆ ເອີ ເອີຍເພື່ອນ ເອີຍເພື່ອນ ເອີ ປໍ ງາມເນາະ ອັນ ໂອ້ ງາມບໍ່ເຜົານີ້ ງາມ ໂອ້ ດີໃຈເລີຍແມ່ນບໍ່ ດີໃຈຫຼາຍໆ ໂອ້ຍ ອັນນີ້ກໍຕ້ອງຂອບບຸນຂອບຄຸນອັນທາງແມ່ຈຽບເດີ ໂດຍ ແລ້ວກໍເອື້ອຍຂວັນຈາກທາງອັນເຢຍລະມັນເນາະ ໂດຍ ແລ້ວກໍແມ່ຈຽບເນາະພີ່ນ້ອງ ທີ່ໄດ້ຊື້ເສົານີ້ໃຫ້ເນາະ ງົບປະມານຕົວນີ້ກໍລວມກັນສອງທ່ານກໍປະມານ 8,500 ຫຍັງແຫຼະ ບໍ່ລະກໍຊິເກັບເງິນເພິ່ນໄວ້ຕໍ່ ຖ້າມັນເຫຼືອນີ້ກໍໜັກຂະໜາດ ເອີ ອັນນີ້ເອົາເຕັງກັນໄວ້ທາງເທິງນີ້ແຫຼະ ເຮົາຢາກໃຫ້ຮອງໄວ້ ຢ້ານມັນກົງຕົວລຸ່ມນີ້ ແລ້ວຫາແນວມາເຕັງໄວ້ ຫຶ ບໍ່ໄປເດັດຂາດ ຕອນແລກເຂົາໃສ່ໃນອັນນ່າ ໃນໄມ້ ເຂົາດຶງເອົາ ເຂົາມີວິທີເຮັດເອົາ ເອີ ເອີ ເກົ້າເສົາພຸ້ນເດ້ພີ່ນ້ອງເອີຍນີ້ຮະ ມີແຕ່ເສົາໃຫຍ່ ໆ ມີແຕ່ງາມໆ ແລ້ວ ງາມ ໆ ເຂົາກໍວ່າດີເດ້ ເຈົ້າໄດ້ເສົາງາມ ງາມແມ່ນນະ ງາມບໍ່ແຫຼະ ງາມ ຄັກບໍ່ແຫຼະ ຂ້ອຍຈັດໃຫ້ ຄັກ ແຕ່ວ່າບາງຄົນກໍບໍ່ໄດ້ເດ້ແບບນີ້ ເອີ ອັນນີ້ງາມເດ້ເຈົ້ານີ້ ໄດ້ບຸນວາສະໜາໄດ້ເດ້ ເອີ ບຸນວາສະໜາດີເນາະ ໂດຍ ໂອ້ຍ ຕ້ອງຂອບບຸນຂອບຄຸນຜູ້ໃຫຍ່ເພິ່ນພີ່ນ້ອງເອີຍ ອໍ ໂທ້ ໃຫຍ່ຍາວນີ້ ຄັກໆໆ ເອີ ນີ້ ຄັກອີ່ຫຼີນີ້ ມາຕໍ່ແບບຊີ້ແຫຼະ ໄມ້ 5 ແມັດພຸ້ນເດ້ພີ່ນ້ອງເອີຍ ນີ້ສຸດລຳເລີຍໄມ້ເນາະ ນີ້ພີ່ນ້ອງເອີຍ ຫາແນວມາເຕັງເດີ ບໍ່ໃຫ້ມັນງໍເດີ ໄມ້ໃຫຍ່ໆ ຕ້ອງເອົາມາຖອນ ອັນນີ້ກໍຂຸດ ລະວັງເດີ ລະວັງເດີ ທັບມືກໍໄດ້ ບໍ່ນ້ອງສີພະຈັນກໍຊ່ວຍ ແຮງແລ້ວ ກໍເບິ່ງກວ່າລາວເຮັດເຕົາ ເປັນໃດຊຸຍ ຊິໄດ້ເຮືອນແລ້ວເນາະ ຄວາມຝັນໃກ້ຊິເປັນຈິງແລ້ວເນາະ ແຕ່ກະຍັງບໍ່ພໍງົບຢູ່ ເອີ ໄປ ເຂົ້າໄປນັ່ງຄຸຍກັນຢູ່ຮົ່ມພຸ້ນປະ ມັນແດດ ເອີ ໂອ້ 4,590,000 ເນາະ ໂອເຄ ສາມາດຊິຈ່າຍເລີຍ ພີ່ນ້ອງເອີຍ ນີ້ກະເປັນເງິນຢູ່ 4,500,000 ເນາະ ອັນນ່າ ລົດໃຫ້ລະວ່າ ລົດໃຫ້ 40,000 ລົດໃຫ້ເທົ່າໃດຢູ່ນີ້ ອັນນີ້ມັນ 4,500,040 50 ເອີ ລົດໃຫ້ 40,000 ເອີ ນັບເບິ່ງດູ ຂອບຄຸນຫຼາຍໆ ຜູ້ໃຫຍ່ໃຈດີທຸກໆທ່ານ ຜູ້ໃຫຍ່ໃຈດີທຸກໆທ່ານ ແຕ່ນີ້ຂອບໃຈຫຼາຍໆ ເກ່ງກໍດີໃຈຫຼາຍໆເດີ ເຈັບບໍ່ໃຫ້ໄດ້ ໄຂ້ຢ່າໃຫ້ມີ ໃຫ້ອາຍຸໝັ້ນຂວັນຍືນເດີ ເອື້ອຍເດີ ສາທຸ ສາທຸ ເຈັບບໍ່ໄດ້ ໄຂ້ຢ່າໃຫ້ມີເດີ ສາທຸ ເນາະ ໄດ້ຊ່ວຍຫຼານໆທຸກຍາກ ກໍດີໃຈແລ້ວ ຂໍໃຫ້ອາຍຸໝັ້ນຂວັນຍືນ ສາທຸເນາະ ໂດຍ ນັ້ນແຫຼະ ໂອເຄເດີ ໂດຍ ດີໃຈນຳເດີ ໂດຍ ສູ້ໆ ຈະສູ້ໆຕໍ່ໄປ ເອີ ມັນຕ້ອງວ່າຊັ້ນ ສູ້ໆຕໍ່ໄປ ເອີ ເນາະ. ໂອເຄ ພີ່ນ້ອງເອີຍເນາະ ກັບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເນາະ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມບ່າວຫຼ້າຢູ່ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຫຼ້າກະໄດ້ສັ່ງເສົາເນາະ ເຮືອນເນາະ ຂອງທາງອັນຄອບຄົວນ້ອງສີພະຈັນເນາະ ແລ້ວກະທາງເສົາເພິ່ນກະໄດ້ມາສົ່ງແລ້ວເນາະພີ່ນ້ອງເນາະ. ບ່າວຫຼ້າກະຊິໄດ້ໃຊ້ເງິນຂອງທາງອັນ ພີ່ຈຽບເນາະ ຈາກທາງປະເທດໄທ ແລ້ວກະທາງພີ່ຂວັນເນາະ ຈາກທາງເຢຍລະມັນເນາະ ເຊິ່ງສອງຄົນນີ້ເພິ່ນກໍເປັນຄົນໄທເນາະ ເພິ່ນກໍໄດ້ຝາກເງິນມາໃຫ້ບ່າວຫຼ້າແຕ່ຊ່ວງແລກໆພຸ້ນແຫຼະພີ່ນ້ອງເອີຍເນາະ ແລ້ວກະບ່າວຫຼ້າກໍໄດ້ສັ່ງໄມ້ມາໃຫ້ເພິ່ນເນາະ ບໍ່ຢາກເກັບເງິນໄວ້ເນາະ ກໍຄືໄມ້ຄັ້ງນີ້ເນາະພີ່ນ້ອງເນາະ ທາງອັນເພິ່ນເນາະ ກໍໄດ້ເຮັດເປັນທີ່ຮຽບຮ້ອຍແລ້ວ ເຮັດເປັນເສົາພີ່ນ້ອງເອີຍເນາະ ແລ້ວກະເງິນໃນສ່ວນທີ່ເຫຼືອເນາະ ຫຼືວ່າມັນຈັ່ງໃດກະ ບ່າວຫຼ້າກະຊິໄດ້ເກັບທ້ອນໂຮມໄວ້ເນາະ ສະສົມໄວ້ເນາະ ແລ້ວກະມີຜູ້ໃຫຍ່ທາງອັນອາເມລິກາອີກເນາະ ເອື້ອຍອ້າຍເນາະ ເພິ່ນກະຝາກມາສົມທົບອີກປະມານ 200 ເນາະ 200 ບ່າວຫຼ້າກະໄດ້ອັນຊິໄດ້ສັ່ງໄມ້ເສັ້ນອີກເນາະພີ່ນ້ອງເນາະ ແລ້ວກະຊິໄດ້ເຮັດເປັນເສົາເຮືອນເຮັດຫຍັງໃຫ້ເພິ່ນນີ້ແຫຼະພີ່ນ້ອງເອີຍເນາະ ແລ້ວກະໄມ້ເສັ້ນເບິ່ງວ່າຊິໄດ້ເທົ່າໃດເນາະ ກະຊິສັ່ງມາເລື້ອຍໆເນາະ ແຕ່ທີ່ຈິງມັນຍັງບໍ່ພໍດອກພີ່ນ້ອງເອີຍ ບ່າວຫຼ້າກະຊິເຮັດໃຫ້ເພິ່ນສ່ຳງົບປະມານມີເນາະພີ່ນ້ອງເນາະ ເລື່ອງຂອງການເຮັດເຮືອນນີ້ກະໄດ້ສ່ຳໃດກະຊິເອົາສ່ຳນັ້ນເນາະພີ່ນ້ອງເນາະ ເພາະວ່າອັນນີ້ກະເພິ່ນມີກຳລັງໃຈເນາະພີ່ນ້ອງ ເພິ່ນກະເກາະຂະຫຍາຍອອກໄປເລື້ອຍໆເນາະນີ້ ຈາກນ້ອຍໆກາຍເປັນໃຫຍ່ເລີຍຖຽງເນາະ ນານີ້ເນາະພີ່ນ້ອງ ເກາະອອກມາເລື້ອຍໆນີ້ ກາຍເປັນຖຽງບັກໃຫຍ່ນີ້ ເກາະອອກມາອີກແລ້ວພີ່ນ້ອງເອີຍນີ້ ສອງເສົາ ປາດໂທ້ ຄືມາເກາະອອກມາເລື້ອຍໆແທ້ບາດນີ້ ສະບາຍດີພໍ່ນ້ອງສີພະຈັນ ຄືມາດຸໝັ່ນແທ້ ຄືວ່າຄັກແທ້ ເກາະມາເລື້ອຍໆເນາະ ມັນ ເວົ້າງ່າຍໆ ມັນມີສັງກະສີເຫຼືອບໍ່ ຫຼືຈັ່ງເກາະ ມີສັງກະສີເຫຼືອເນາະ ເກາະອອກມາອີກເນາະ ເຮັດເປັນຖຽງໃຫຍ່ເລີຍບາດນີ້ເນາະ ໃນສ່ວນຂອງເສົາກະ ອັນນ່າ ເພິ່ນໄດ້ມາສົ່ງເດີມື້ນີ້ເດີ ເອົາ ສະບາຍດີ ໂດຍ ສະບາຍດີ ສະບາຍດີ ສະບາຍດີນ້ອງຊຸຍ ໂດຍ ສະບາຍດີແມ່ນ້ອງສີພະຈັນ ຄືບໍ່ເຫັນນ້ອງອັນນ່າ ມາເທື່ອໃດກະ ຮະ ໂອ້ ເຜົາກ້າເນາະ ເອົາໆ ຊັ້ນນະກະຟັງເບິ່ງອີກ ມື້ອື່ນເນາະ ມື້ອື່ນບ່າວຫຼ້າຊິພາໄປອັນຊື້ເຄື່ອງເດີ ເງິນຂອງແມ່ຕູ້ USA ແຫຼະເດີ ເພິ່ນກໍບອກໃຫ້ບ່າວຫຼ້າຊື້ແຍງມາໃຫ້ຈຸມເຈົ້ານີ້ແຫຼະເນາະ ແຕ່ມື້ນີ້ກໍເລີຍພາວເຂົ້າມາແດ່ ເພາະວ່າທາງລົດໄມ້ເພິ່ນເຂົ້າມາເນາະ ເຂົ້າມາສົ່ງ ເພິ່ນກໍມາບອກວ່າເພິ່ນຈະມາສົ່ງໄມ້ເນາະມື້ນີ້ ໂອ້ ພາກັນສີນເນາະ ເກັບໄວ້ ປີກໄມ້ນີ້ເຮັດໂລດເດີ ຄັນວ່າເຈົ້າວ່າງເດີ ເອົາໄປໃສ່ພຸ້ນເນາະ ແຕ່ວ່ານັດກັນໄວ້ວ່າຊິໄປເອົາທໍ່ ກໍພໍດີອັນ ເວົ້າງ່າຍໆເນາະ ອັນນ່າ ວ່າຊິເຈາະນ້ຳກັບເຮັດບໍ່ນ້ຳສອງບໍ່ ແລະມັນເປັນແບບນີ້ເນາະ ຊິອະທິບາຍໃຫ້ຟັງເນາະ ອັນນ່າ ຄືທາງອັນຜູ້ໃຫຍ່ເນາະ ກໍຄືທາງອັນແມ່ຕູ້ນົງເດີ ເພິ່ນວ່າມັນຄະລຳ ກໍເລີຍວ່າໃຫ້ເຈົ້າເອົາຕົວໃດຕົວໜຶ່ງເນາະ ຖ້າເກີດວ່າຈະເອົາບໍ່ນ້ຳກະຊິເອົາທໍ່ມາໃຫ້ເນາະ ຖ້າເກີດວ່າຊິເຈາະນ້ຳບາດານກະຊິ ອັນວ່າລະຊິເຈາະໃຫ້ ເອົານ້ຳບາດານ ເອົານ້ຳບາດານເນາະ ໂດຍ ເພາະວ່າເພິ່ນວ່າອັນນີ້ມັນເປັນອັນນ່າ ເຂົາເອີ້ນວ່າຄຳສອນໂບຮຳໂບຮານເຮົາມາຕັ້ງແຕ່ພຸ້ນເນາະ ແລະມັນກໍເປັນຈິງໄດ໋ ເພິ່ນເວົ້າ ເພິ່ນກໍເວົ້າວ່າ ຖ້າຜູ້ທີ່ອັນນ່າຊ່ວຍເນາະ ຄືທາງອັນບ່າວຫຼ້າເນາະ ເຊັ່ນເນາະ ຍົກຕົວຢ່າງ ແລ້ວກໍທາງແມ່ຕູ້ເຈົ້າຂອງເງິນ ເພິ່ນວ່າ ແລ້ວກໍທາງອັນເຈົ້າຂອງເງິນພີ່ຈຽບນັ້ນອີກ ກໍຊິວ່າງ່າຍກໍຄືແບບ ຖ້າເຮົາເຈາະຂຸດນ້ຳບໍ່ກໍ່ສາລາແລ້ວ ຄືຊຸມເຈົ້ານີ້ເຈົ້າດຽວ ບໍ່ໃຫ້ມີສອງບໍ່ເນາະ ມັນຄະລຳວ່າຊັ້ນຊະ ເອົາບໍ່ດຽວ ມັນມີບໍ່ດຽວ ເພິ່ນວ່າ ແມ່ນວ່າຊິອັນນ້ຳກິນຢູ່ບໍ່ໃຕ້ ນ້ຳໃຊ້ຢູ່ບ້ານເໜືອບໍ່ໄດ້ ເພິ່ນວ່າ ມັນຄະລຳເດີ ກໍເລີຍວ່າ ອັນນ່າ ເລືອກເອົາບໍ່ໃດບໍ່ໜຶ່ງເນາະ ແຕ່ທີ່ຈິງມັນກໍບໍ່ມີໃຜໄດ້ເຮັດວ່າຊັ້ນເນາະ ມັນຄະລຳແຮງ ເພາະວ່າເພິ່ນວ່າກ່ຽວກັບ ອັນນ່າ ເຈັບໂຊ ແລະ ສາລະພັດ ແລະ ເຖິງແກ່ຊີວິດຜູ້ໃດ ໂດຍ ແລ້ວກະຜູ້ທີ່ຊ່ວຍເຫຼືອເນາະ ຍົກຕົວຢ່າງກໍຄືຜູ້ໃຫຍ່ເພິ່ນອອກເງິນ ເພິ່ນວ່າມັນແພ້ຜູ້ໃຫຍ່ ແພ້ຊຸມເຮົາອີກເນາະ ໂດຍ ອັນຕະລາຍ ກໍເລີຍວ່າເຮົາກໍເຮັດຕາມຄຳແນະນຳຂອງເພິ່ນເນາະ ຂຶ້ນໄປເອົາເຂົ້າໃຫ້ອ້າຍກ່ອນໄປ ໂອ້ ຊິຍໍເຂົ້າບໍ່? ອໍ ອ້າຍຍັງບໍ່ໄດ້ກິນເຂົ້າ ເຂົ້າ ເຈົ້າ ກິນເຂົ້າໃຫ້ເຂົາ ອໍ ຕິດລືມໄປ ພວກມັນສົ່ງໄມ້ເນາະ ໂດຍ ໂດຍ ເອົາ ດີແຫຼະ ດີແຫຼະ ແລ້ວກໍອ້າຍພອນນຳເນາະ ໂດຍ ເອົາ ດີ ຍໍເຂົ້າເພິ່ນຮູ້ຈັກເນາະ ໂອ້ ດີມົກດີໃຈເນາະ ກະມີແຕ່ເຮົາກະເຮັດຕາມອັນຜູ້ໃຫຍ່ເພິ່ນບອກເນາະ. ໂດຍ ໂດຍ ຖ້າວ່າ ເພາະວ່າມັນກະ ໄປເອີ້ນອ້າຍໃຫ້ ທີ່ຈິງເຮົາກະບໍ່ມີໃຜເຮັດແບບຊີ້ນະ ທາງວາລະກະບໍ່ເຄີຍດອກ ແຕ່ວ່າເຮົາກະຕ້ອງ ອັນນ່າ ໃນເມື່ອເພິ່ນ ອັນນ່າ ເພິ່ນທັກທ້ວງມາ ເຮົາກະເຮັດຕາມຄຳເພິ່ນນຳເນາະ. ໂດຍ ເພິ່ນວ່າຖ້າເກີດວ່າ ອັນນ່າ ຖ້າເຈົ້າຊິເອົານະ ກະຊິເອົາເງິນໂຕນັ້ນໄປຊື້ຈັກໃຫ້ ເພິ່ນວ່າ. ໂດຍ ຖ້າວ່າຊິເອົາບໍ່ນ້ຳຫັ້ນ ແຕ່ວ່າທາງວາລະກະໄດ້ຄຸຍກັບທາງ ອັນນ່າ ແມ່ຈຽບແລ້ວເດີ. ໂດຍ ຄືທາງພີ່ຈຽບຢູ່ທາງປະເທດໄທ ເພິ່ນກະວ່າ ໂອ້ຍ ອັນນັ້ນມັນແລ້ວແຕ່ ອັນນ່າ ທະນາກະເກັບໄວ້ກ່ອນເງິນ ເພິ່ນວ່າບໍ່ເປັນຫຍັງເນາະ. ໂດຍ ແຕ່ທີ່ຈິງຫັ້ນມັນຢູ່ໃນເດີ່ນເຈົ້ານະ ຄືເຮົາເວົ້າຫັ້ນແຫຼະ. ແມ່ນ ມັນເຮັດມັນກະ ມັນຄະລຳຫັ້ນນະ. ໂດຍ ເຮົາກະບໍ່ຮູ້ເດ້ວ່າຊິເປັນຫຍັງເນາະ. ໂດຍ ວ່າກ່ຽວກັບ ມັນເປັນຮວງຈຸ້ຍ ມັນເປັນອັນນັ້ນແຫຼະ ທີ່ວ່າມັນບໍ່ດີເນາະ. ໂດຍ ມີນ້ຳບໍ່ສອງບ່ອນເນາະ ມັນບໍ່ໄດ້ເນາະ ຖ້າເລືອກເອົາບ່ອນໃດບ່ອນໜຶ່ງຫັ້ນນະ. ໂດຍ ໃນຄອບຄົວໜຶ່ງຕ້ອງມີບ່ອນໜຶ່ງຫັ້ນນະ ຖ້າມີ ໂດຍ ແມ່ນ ເກີນສອງສາມບ່ອນແຫຼະ ຄະລຳຫັ້ນນະເນາະ. ໂດຍ ເອົ້າ ພາກັນກິນເຂົ້າກິນນ້ຳແລ້ວບໍ່ນີ້? ກິນແລ້ວ ກິນແລ້ວ ກະມີແຕ່ວ່າ ທາງອັນວາລະກະໄດ້ໂທບອກ ອັນນ່າ ລົດເຈາະແຫຼະ ເພິ່ນວ່າຊິເຂົ້າມາມື້ນີ້ແຫຼະ. ບາງເທື່ອກະໄດ້ເປັນມື້ນີ້ລົດເຈາະເນາະ. ໂດຍ ວາລະກະຊິເຈາະນ້ຳໃຫ້ເດີ. ໂດຍ ແຕ່ໂຕນັ້ນກະຮື້ອອກ ຫຼືວ່າຖົມໄປເລີຍກະໄດ້ ແລ້ວແຕ່. ຖົມ ຖົມໄປເລີຍກະໄດ້ ແລ້ວແຕ່ເດີ. ໂດຍ ແລ້ວຄັນວ່ານອກສະຖານທີ່ຕົວເອງນີ້ ສົມມຸດ ໃຫ້ຄົນອື່ນເຮັດ. ໂດຍ ແຕ່ວ່າເຈົ້າບໍ່ຕ້ອງໄປຂຸດ ໃຫ້ເຂົາຂຸດ. ໄດ້ ໂຕນັ້ນຫາບໍ່ຍາກດອກ. ເພາະວ່າມັນຂອງຄົນອື່ນແຫຼະໄດ້ເນາະ ສະຖານທີ່ອັນນີ້ຫັ້ນນະ. ແມ່ນ ເນາະ ແຕ່ວ່າບໍ່ແມ່ນຂອງເຮົາ. ໂດຍ ບໍ່ແມ່ນຂອງເຮົາ. ກະໃຫ້ຄົນອື່ນເຂົາເຮັດໄປ. ໂດຍ ແຕ່ກະໃຫ້ຄົນອື່ນເຂົາໄປຂຸດນອກພຸ້ນກະໄດ້. ໂດຍ ໄດ້ເນາະ ຕອນນັ້ນຈັ່ງວ່າກັນໃໝ່ອີກ ໂຕນັ້ນເນາະ. ໂດຍ ອັນນັ້ນເຮັດເປັນບໍ່ນ້ຳສາທາລະນະ ໂຕນັ້ນກະໄດ້ເນາະ. ໂດຍ ບໍ່ຍາກໂຕນັ້ນເນາະ. ແຕ່ວ່າບໍ່ແມ່ນຂອງເຈົ້າ ໃຫ້ຄົນອື່ນ. ໂດຍ ກະດິນເຂົາຄົນອື່ນນະ ໃຫ້ເຂົາຂຸດໄປໂຕນັ້ນນະເນາະ. ເອົາວ່າຊັ້ນເນາະ. ແຕ່ວ່າອັນນີ້ຫາມັນເລື່ອງຂອງເຈົ້າຂອງດິນເຂົາ ເຂົາຢາກຂຸດກະແລ້ວແຕ່ ຫຼືວ່າເຈົ້າຊິໄປຊ່ວຍເຂົາ ຢາກກິນນ້ຳກະບໍ່ເປັນຫາ ບໍ່ມີບັນຫາ. ໂດຍ ເນາະ. ຊ່ວຍໄດ້ ໄດ້ ໄດ້ ແຕ່ວ່າບໍ່ແມ່ນເປັນຊື່ຂອງເຈົ້າ. ຢູ່ນາບ່າວນີ້ກະໄດ້ເນາະ. ໃຫ້ນ້າບ່າວເຈົ້າຂຸດ. ໂດຍ ໂດຍ ແລ້ວກະໄປຊ່ອຍເພິ່ນ. ໄປຊ່ອຍເພິ່ນ ເພາະວ່າມັນເປັນແບບນີ້ ຄືມັນບໍ່ແມ່ນຂອງເຈົ້າແລ້ວກະແລ້ວໄປດອກນະ. ໂດຍ ເອົາ ນັ້ນແຫຼະ ກະຄືທາງວາລະກະມາແນະນຳເຈົ້າເດີ ໃຫ້ມີບໍ່ດຽວ. ອັນນີ້ກະຄືຜູ້ໃຫຍ່ເພິ່ນກຳຊັບມາເນາະ. ໂດຍ ສະນັ້ນກະມີແຕ່ວ່າອົດໃຈລໍ. ໂດຍ ໂດຍ ທາງນ້ຳເພິ່ນກະໂທມາມື້ຄືນນີ້ວ່າຊິມາມື້ນີ້ແຫຼະເນາະ ແຕ່ວ່າເພື່ອເພິ່ນຊິມາຈາກອັນນ່າ ເມືອງອາດສະພອນ ມັນກະໄກຈາກເຮົາເນາະ. ໂດຍ ປະມານເກືອບ 100 ກິໂລພຸ້ນແຫຼະ ເພິ່ນກະລົດໄຖມັນກະບໍ່ໄດ້ໄວເນາະ ລົດໄຖເຈາະນ້ຳຫັ້ນເນາະ. ໂດຍ ກະມີແຕ່ວ່າຖ້າມາຮອດແລ້ວກະຢາກໃຫ້ຊຸມເຈົ້າຫາກະພຸຍ. ໂດຍ ໄດ້ແຫຼະ ຫາກະພຸຍ ໜຶ່ງມາຫາກະພຸຍ ຕັກນ້ຳເດີ. ໂດຍ ກະກຽມໄວ້ເນາະ ຖ້າເຮົາເລືອກໂຕນີ້ກະ ເພາະວ່າທີ່ຈິງເນື້ອທີ່ເຮົາມັນກະນ້ອຍໆໜຶ່ງ ຖ້າຊິເຮັດຫຼາຍຢ່າງມັນກະເປືອງພື້ນທີ່ແຫຼະ ຫຍັງຫັ້ນນະເນາະ ແລະກະຮວງຈຸ້ຍມັນກະບໍ່ດີ ເວົ້າງ່າຍໆຊະ ມັນຄະລຳເນາະ. ໄປເບິ່ງໄມ້ບັດນີ້ ທາງວາລະກະຊິໃຫ້ເພິ່ນມາຮັບເອົາໄມ້ນີ້ແຫຼະເນາະ. ນີ້ແຫຼະ ນີ້ພີ່ນ້ອງເອີຍ ຕັດພາບມາທີ່ໄມ້ກະປ້ອງງາມອີ່ຫຼີ ເສົາເພິ່ນນີ້ ເສົາ 5 ແມັດ ບໍ່ໄດ້ທຳມະດາເດ້ເນາະ ງາມອີ່ຫຼີພີ່ນ້ອງເອີຍ. ປ້ອ ເສົາລະ 510,000 ພີ່ນ້ອງເອີຍ ຕ່າງຊ່ວຍເຫຼືອເພິ່ນວ່າ ທັງໄມ້ຂາປະຈຳຫັ້ນນະ. ເຮົາເຮັດໄດ້ມັນຈະຊິບໍ່ກົງຊ່າງ ຮະ ເອົາມາຫາແນວມາເບັດບໍ່ ບໍ່ຢາກໃຫ້ມັນກົງນີ້ນະ. ນີ້ໆ ເອົາມາໃສ່ໃຫ້ມັນສະເໝີກັນ ແລ້ວຫາແນວມາເຕັງໄວ້ເດີ. ນີ້ໆ ເອີຍເພື່ອນ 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 ປ້ອງາມເນາະ. ອັນນີ້ຄືເຮົາເຮັດເສົາ ອັນນີ້ເດີ ອັນນ່າ ພໍ່ນ້ອງ ເວລາຊິເຮັດເສົາຝັງດິນໃຫ້ເດີ ຊິຝັງປະມານນີ້ແຫຼະ. ແລ້ວກະເທປູນອ້ອມໝົດເລີຍເນາະ. ໂດຍ ໂອ້ ງາມບໍ່ເສົານີ້? ງາມ ໂອ້ ດີໃຈເລີຍແມ່ນບໍ່? ດີໃຈຫຼາຍໆ. ໂອ້ຍ ອັນນີ້ກະຕ້ອງຂອບບຸນຂອບຄຸນອັນທາງແມ່ຈຽບເດີ. ໂດຍ ແລ້ວກະເອື້ອຍຂວັນຈາກທາງອັນເຢຍລະມັນເນາະ. ໂດຍ ແລ້ວກະແມ່ຈຽບເນາະພີ່ນ້ອງ ທີ່ໄດ້ຊື້ເສົານີ້ໃຫ້ເນາະ. ງົບປະມານໂຕນີ້ກະລວມກັນສອງທ່ານກະປະມານ 8,500 ຫຍັງແຫຼະ. ວາລະກະຊິເກັບເງິນເພິ່ນໄວ້ຕໍ່ ຖ້າມັນເຫຼືອນີ້ກະໜັກຂະໜາດ. ນີ້ເອົາເຕັງກັນໄວ້ທາງເທິງນີ້ແຫຼະ. ເຮົາຢາກໃຫ້ຮອງໄວ້ ຢ້ານມັນກົງຕົວລຸ່ມນີ້ ແລ້ວຫາແນວມາເຕັງໄວ້. ຫຶ? ບໍ່ໄປເດ້. ຕອນແລກເຂົາໃສ່ໃນອັນນັ້ນ ໃນໄມ້ ເຂົາດຸງເອົາ. ຕ້ອງມີວິທີເຮັດເອົາ. ເກົ້າເສົາພຸ້ນເດ້ພີ່ນ້ອງເອີຍນີ້ຮະ ມີແຕ່ເສົາໃຫຍ່ ໆ ມີແຕ່ງາມໆ ໂລດ ງາມ ໆ ເຂົາກໍວ່າດີເດ້ ເຈົ້າໄດ້ເສົາງາມ. ງາມແມ່ນນະ ງາມບໍ່ແຫຼະ? ງາມ. ຄັກບໍ່ແຫຼະ ຂ້ອຍຈັດໃຫ້. ຄັກ ແຕ່ວ່າບາງຄົນກໍບໍ່ໄດ້ເດ້ແບບນີ້. ອັນນີ້ງາມເດ້ເຈົ້ານີ້ ໄດ້ບຸນວາສະໜາໄດ້ເດ້. ບຸນວາສະໜາດີເນາະ. ໂດຍ. ໂອ້ຍ ຕ້ອງຂອບບຸນຂອບຄຸນຜູ້ໃຫຍ່ເພິ່ນພີ່ນ້ອງເອີຍ. ອໍ ໂທ້ ໃຫຍ່ຍາວນີ້ ຄັກໆໆ. ນີ້ ຄັກອີ່ຫຼີນີ້ ມາຕໍ່ແບບຊີ້ແຫຼະ ໄມ້ 5 ແມັດພຸ້ນເດ້ພີ່ນ້ອງເອີຍ. ນີ້ສຸດລຳເລີຍໄມ້ເນາະ ນີ້ພີ່ນ້ອງເອີຍ. ຫາແນວມາຕິງເດີ ບໍ່ໃຫ້ມັນງໍເດີ ໄມ້ໃຫຍ່ໆ ຕ້ອງເອົາມາຖອນ. ອັນນີ້ກໍຂຸດ ລະວັງເດີ ລະວັງເດີ ທັບມືກໍໄດ້. ບໍ່ນ້ອງສີພະຈັນກໍສວຍ ແຮງແລ້ວ ກໍເບິ່ງກວ່າລາວເຮັດເຕົາ ແລ້ວກໍເບິ່ງລາວຂະຫຍັນເຮັດເຕົາດູ. ເບິ່ງພີ່ນ້ອງເອີຍ ເສົານີ້ແບກມາຜູ້ດຽວນີ້ ນີ້ ເສົາໄມ້ແດງນີ້. ຄ່ຳ ຕອນຄ່ຳຍັງບໍ່ໄດ້ອັນນ່າຂຶ້ນ. ເອົາຂຶ້ນຜູ້ດຽວອີກ. ໂດຍ. ອໍ ເຮັດເກາະອອກມາອີກພີ່ນ້ອງເອີຍ ຄັກອີ່ຫຼີອັນນີ້ຮະ. ເອົາ ນີ້ ງາມເນາະ ໄມ້ເນາະ. ໄມ້ຫຍັງໂຕນີ້ ຄືເຫຼືອງເອີເຮີ ຄືທອງຮະ. ຮ້ອງອີກໄດ້ບໍ່? ນີ້ພີ່ນ້ອງເອີຍ ພໍຄັກເນາະ. ຄັກແລ້ວ ບາດນີ້ໄດ້ເສົາງາມແລ້ວ. ນີ້ພີ່ນ້ອງ ນີ້ ເສົານີ້ມັນມີໄມ້ເຊືອກເນາະ ໄມ້ເຊືອກນີ້ແກ່ນຂະໜາດເນາະ ເປັນລາຍດຳເລີຍ ຄືໄມ້ຂະຍູງ. ຄັກແລ້ວບາດນີ້ເດີ. ອັນນີ້ກໍຕ້ອງຂອບບຸນຂອບຄຸນອັນຜູ້ໃຫຍ່ທັງສອງທ່ານພີ່ນ້ອງເອີຍ ເງິນທີ່ເພິ່ນລວບລວມເຂົ້າມາເນາະ. ສ່ວນເງິນຂອງທາງອັນຜູ້ໃຫຍ່ຈາກທາງ USA ກໍຄືເອື້ອຍອ້າຍເພິ່ນທີ່ບໍ່ອອກຊື່ອອກສຽງອອກນາມເນາະ ວ່າລະກໍຊິໄດ້ເອົາໄປຊື້ເປັນໄມ້ເສັ້ນໃຫ້ເພິ່ນເນາະພີ່ນ້ອງເນາະ. ເປັນໃດຊຸຍ? ນ້ອງກໍດີໃຈຫຼາຍໆ. ຊິໄດ້ເຮືອນແລ້ວເນາະ. ໂດຍ. ຄວາມຝັນໃກ້ຊິເປັນຈິງແລ້ວເນາະ ແຕ່ກະຍັງບໍ່ພໍງົບຢູ່. ໄປ ເຂົ້າໄປນັ່ງຄຸຍກັນຢູ່ຮົ່ມພຸ້ນປະ ມັນແດດ. ບາດນີ້ພີ່ນ້ອງເອີຍ ຫຼັງຈາກເຂົ້າມາຮົ່ມເນາະ ມື້ນີ້ອາກາດກະຮູ້ສຶກວ່າຈະແດດແຮງເນາະ. ໂດຍ. ກະເວລາເຮັດວຽກຕາກແດດ ຊຸມເຈົ້າກໍລະມັດລະວັງ. ໂດຍ. ເວລາເປັນວິນເນາະ ວິນແດດເນາະ ເພາະວ່າຊ່ວງນີ້ພີ່ນ້ອງເອີຍ ມັນເປັນປາກົດການອັນ ເພິ່ນວ່າ 140 ປີ ມັນຊິເກີດຂຶ້ນຄັ້ງໜຶ່ງ ເຂົາເອີ້ນວ່າປາກົດໄພແຫ້ງແລ້ງເນາະ. ໂດຍ. ໂດຍ. ອັນນ່າ ອັນນີ້ອີ່ຫຍັງເຂົາເອີ້ນນະ ອັນນ່າ ໂລລິນຢາບໍ ຫຼືອີ່ຫຍັງ ກ່ຽວກັບອັນແຫ້ງແລ້ງຫັ້ນນະ. ປົກກະຕິແຕ່ລະປີຊ່ຳນີ້ເຂົາດຳນາແລ້ວບໍ່ໄດ້ນີ້. ໂດຍ. ເນາະ ຊຸມເຈົ້າກໍແລ້ວແຫຼະແມ່ນບໍ່ຊ່ຳນີ້? ແລ້ວ. ແຕ່ວ່າບໍ່ຮູ້ວ່າຊິໄດ້ກິນເຂົ້າຫຼືບໍ່ປີນີ້ເນາະ. ຈັກແລ້ວ. ມັນ ຍັງບໍ່ ຝົນນີ້ມັນຊິຖິ້ງຊ່ວງຕະຫຼອດໃດ໋. ໂດຍ. ຝົນມັນຊິບໍ່ຕົກອັນນ່າ ຕາມລະດູການ ມັນຜິດປົກກະຕິນະ. ໂດຍ. ເນາະ. ໂດຍ. ຈະຊິໄດ້ກິນເຂົ້າຫຼືບໍ່ໄດ້ກິນພີ່ນ້ອງເອີຍ. ແຕ່ລະຄົນກໍແຖວນີ້ກໍຫາກໍເອົາກ້າກໍມີ ກ້າແຫ້ງແດດຕາຍເບິດກໍມີເນາະ. ໂດຍ. ຫຼັງຈາກຝົນຕົກມື້ນັ້ນ ຊຸມເຈົ້າເຮັດວຽກນີ້ກໍບໍ່ໄດ້ຕົກເລີຍເນາະ. ບໍ່ໄດ້ຕົກເລີຍ. ເອົ້າ ກໍມີແຕ່ວ່ານີ້ແຫຼະພີ່ນ້ອງເອີຍ ເວລາກະ ມື້ນີ້ກະໄດ້ມາມອບເສົາມອບຫຍັງໃຫ້ຊຸມເຈົ້າເດີ. ໂດຍ. ໂດຍ. ດີໃຈບໍ່ແຕ່ລະຄົນ? ດີໃຈ ກໍດີໃຈ. ນ້ອງກໍດີໃຈຫຼາຍໆ. ນ້ອງສຸຍດີໃຈຫຼາຍໆເນາະ. ໂດຍ. ອັນນ່າ ທາງພໍ່ນ້ອງນີ້ກໍຂະຫຍັນເກາະອອກມາອີກແລ້ວບໍ່ນີ້ຮະ? ໂດຍ. ເປັນໃດ ເສຍດາຍ ເສຍດາຍອັນສັງກະສີບໍ່? ເສຍດາຍສັງກະສີ. ຫາຍັງບໍ່ມີໄມ້ເສັ້ນ. ໂດຍ. ອັນນີ້ເກາະເຮັດເປັນຊານນະຊື່ກໍໄດ້ເນາະ. ໂດຍ. ໂດຍ. ຖ້າຊິເຮັດອັນນັ້ນມັນກໍບໍ່ມີໄມ້ ວ່າລະກະເບິດງົບແລ້ວໃດ໋ ຖ້າເກີດ ໂດຍ ອັນນັ້ນເນາະ ເຊື່ອໄວ້ ໂດຍ ເນາະ ຖ້າເກີດວ່າຊິຊື້ໂຕນີ້ມາໃສ່ກໍຊິບໍ່ໄດ້ເຮືອນແລ້ວບາດນີ້ຮະ. ໂດຍ. ເພາະວ່າເສົາວາລາກໍສັ່ງມາໃຫ້ແລ້ວເດີ. ໂດຍ. ອັນນີ້ກໍງົບຜູ້ໃຫຍ່ສອງທ່ານພີ່ນ້ອງເອີຍ ທັງອັນພີ່ຈຽບເນາະ. ໂດຍ. ແລ້ວກໍທັງອັນພີ່ຂວັນ. ໂດຍ. ວາລາກໍເກັບໄວ້ບໍ່ໄດ້ເງິນ ເພາະວ່າຊິສັ່ງທີລະຢ່າງມາໃຫ້ເນາະ. ໂດຍ. ເພາະວ່າບາງເທື່ອເກັບເງິນເກັບຄຳເພິ່ນໄວ້ ຢ້ານມັນເສຍ ເຮົາບໍ່ມີເງິນຮັບຜິດຊອບແຫຼະເນາະ. ໂດຍ. ກໍເລີຍສັ່ງມາໄວ້ເນາະ. ໂດຍ. ງົບມັນກໍມີຊ່ຳນີ້ ອົດເອົາກ່ອນເດີ. ໂດຍ. ທີ່ຈິງມັນຍັງບໍ່ພໍດອກ ໄດ້ແຕ່ເສົາ ແລ້ວກະວາລາກະຊິເບິ່ງໃນຈຳນວນເງິນທີ່ມັນເຫຼືອອີກເດີ. ໂດຍ. ເຫຼືອແລ້ວວາລາຊິສັ່ງເປັນໄມ້ເສັ້ນມາໃຫ້ບາດນີ້. ໂດຍ. ເຮືອນນີ້ກໍໜ້າຈະປະມານ 6 ຄູນ 7 ອີ່ຫຍັງປະມານນີ້ເນາະ. ໂດຍ. ໂດຍ. ໂອເຄບໍ່ຊ່ຳນີ້? ໂອເຄ. ໂອເຄຢູ່ເນາະ. ໂດຍ. ຫົກເຈັດຄົນພີ່ນ້ອງ ຫາກໄດ້ແຕ່ສອງຫ້ອງ ຖ້າເຮັດໂມເດີນກໍເນາະ. ໂດຍ. ສອງຫ້ອງໃຫຍ່ໆ ຄືວ່າແລ້ວ ຄັນໄດ້ຈັກສາມຫ້ອງນີ້ກໍຄົງຊິດີເນາະ. ໂດຍ. ພໍໄດ້ອັນຊຸມເຈົ້າສາມຄົນ ຜູ້ຍິງກໍນອນນຳກັນ. ໂດຍ. ສາມຄົນ ແລ້ວກໍຫ້ອງພໍ່ຫ້ອງແມ່ຕ່າງຫາກ. ໂດຍ. ບັດນີ້ຫ້ອງຜູ້ຊາຍ ລູກຊາຍຫຼ້າເຈົ້າອີກຕ່າງຫາກເນາະ. ໂດຍ. ຖ້າເປັນໄປໄດ້ເນາະພີ່ນ້ອງ ຫາກຄືວ່າແລ້ວວ່າ ບຸນວາສະໜາເຮົາໄດ້ສ່ຳໃດກໍເອົາສ່ຳນັ້ນເນາະ. ໂດຍ. ທີ່ຈິງກໍຢາກໃຫ້ເພິ່ນໄດ້ແຫຼະພີ່ນ້ອງເອີຍ ຕອນນີ້ງົບປະມານກະໄດ້ແຄ່ຊື້ເສົາເນາະ ແຕ່ຟັງເບິ່ງອີກ ອັນວາລາກະຊິເອົາເງິນຕົວ 200 ເນາະ ຕົວ 4 ລ້ານນະ ຊິໄປສັ່ງໄມ້ເສັ້ນມາ. ໂດຍ. ມາໃຫ້ມັນເບິດເລີຍເນາະ. ໂດຍ. ໃນເລື່ອງຂອງເຮືອນກະນີ້ແຫຼະພີ່ນ້ອງ ອີງຕາມຜູ້ໃຫຍ່ເພິ່ນຊ່ວຍມາພີ່ນ້ອງເອີຍ ໄດ້ສ່ຳໃດເຮົາກໍເອົາສ່ຳນັ້ນເນາະ. ໂດຍ. ສ່ຳນີ້ກໍດີໃຈແລ້ວເນາະ. ກໍດີໃຈຫຼາຍໆ. ດີໃຈຫຼາຍໆ. ໃນໃຈກໍຢາກໃຫ້ເພິ່ນໄດ້ອັນ ໃຫ້ມັນຄົບຫັ້ນແຫຼະ ມັນຍັງບໍ່ຄົບພີ່ນ້ອງເອີຍ. ໂດຍ. ເພາະວ່າງົບປະມານມັນກໍບໍ່ພໍໄມ້ ໜຶ່ງໄມ້ເນາະ ໄມ້ເສັ້ນແມ່ນບໍ່? ໂດຍ. ສອງຫາ ແປ້ນແອ້ມ ແປ້ນປູ ສາມຫາ ໄມ້ເສັ້ນ ໄມ້ສີ່ແປດເນາະ. ໂດຍ. ແລ້ວກະສີ່ ມັນກະມີອັນໄມ້ຂາວໂຄງຫຼັງຄາ ສີຍຸງສີຍົວເນາະ. ໂດຍ. ແລ້ວກະຫ້າ ອາລູຊິງອີກເນາະ ກະໃຊ້ເງິນຫຼາຍພໍສົມຄວນຢູ່ເນາະ. ໂດຍ. ຊາທີ່ວາລາເຮັດເຮືອນໃຫ້ແຕ່ລະຄົນທີ່ຜ່ານມາກໍງົບຫຼາຍພໍສົມຄວນພີ່ນ້ອງເອີຍ. ກະນີ້ແຫຼະ ຖ້າຜູ້ໃດເນາະ ຫຼືວ່າເບິ່ງຄລິບນີ້ແລ້ວພີ່ນ້ອງ ຜູ້ໃຫຍ່ໃຈດີເນາະ ຜູ້ທີ່ມີທຶນຊັບເນາະ ຢາກຊ່ວຍເຫຼືອເນາະ ຫຼືວ່າເອັນດູເມດຕາສົງສານທັງນ້ອງໆ ແລ້ວກໍຄອບຄົວຄົນຂະຫຍັນນີ້ພີ່ນ້ອງເອີຍ ຢາກໃຫ້ເພິ່ນມີເຮືອນມີຊານກະຍິນດີເດີ ຜູ້ລະຫ້າຜູ້ລະ 10 ພີ່ນ້ອງເອີຍ. ຊ່ອຍກັນພໍໄດ້ໄມ້ເນາະ ຈັກຊິວ່າຈັ່ງໃດ ຢາກໃຫ້ເພິ່ນໄດ້ຢູ່ ວາລາກໍໄດ້ ກໍຄືວ່າແຫຼະ ວາລາຊິເຮັດຊ່ຳເຮັດໄດ້ເດີ. ໂດຍ. ຖ້າເຮົາໄດ້ຊ່ຳນີ້ ເຮົາກະອົດສູ້ໄປກ່ອນເລື້ອຍໆເນາະ. ໂດຍ. ໄດ້ຊ່ຳນີ້ເຮົາກໍດີໃຈໄປແລ້ວ ເນາະ ດີໃຈເນາະ. ດີໃຈ. ແລ້ວບັດນີ້ຊິໄດ້ຈ່າຍຄ່າເສົາເພິ່ນເດີ. ໂດຍ. ເອົາ ຊ່ວງນີ້ທາງຊ່າງໄມ້ເພິ່ນກໍມານຳກັນນີ້ແຫຼະເນາະ. ເອົາ ຊ່າງໄມ້ເພິ່ນໄປນັ່ງ. ໂອ້ ໝານ້ອຍນີ້ພີແຫຼະເນາະ ເພິ່ນໄດ້ກິນອັນນະຄູ່ມື້ບໍ່? ກິນຄູ່ມື້. ໂອ້ ປາກະປ໋ອງຂອງປ້ານີ້ເນາະ ພີ່ນ້ອງເອີຍນີ້. ໂອ້ ຮູ້ເນາະ ໃຫ້ຂ້ອຍເດີໝາໂຕນີ້. ນ້ອງຊຸຍບໍ່ໃຫ້ເນາະ ແພງບໍ່? ອຸ້ມເອົາໄປນອນນຳບໍ່ນີ້? ນີ້ມັນເປັນຕາແພງເດ້ພີ່ນ້ອງເອີຍນີ້. ນີ້ຄືໝາໜູຊິງ ໝານ້ອຍໆນະ. ເອົາ ທັງໝົດເທົ່າໃດນະ? ມັນຖືກເສົານີ້ຕົ້ນເທົ່າໃດນະຊ່າງ? 510,000 510,000 ເນາະ ມັນຍາວແດ່ເນາະ. ໂດຍ. ປົກກະຕິ 450,000 ເນາະ. ໂດຍ. ຊ່າງມັນກໍເລີຍຂຶ້ນເປັນ ເບິ່ງແຕ່ກີ້ແມັດໜຶ່ງສາມ ອັນນ່າ ອີຫຍັງວະ ເສົາໜຶ່ງມັນຖືກຢູ່ ແຕ່ກ່ອນສັ່ງມາຫາ 450,000. 450,000 ແລ້ວກະຈັກແມັດນະ? 4 ແມັດ. 4 ແມັດເນາະ. ອັນນີ້ 5 ແມັດ. ອັນນີ້ 5 ແມັດປາຍເນາະ. 5 ແມັດປາຍບໍ່ ຫຼືວ່າ 5 ແມັດຕົງ? 5 ແມັດນີ້ແຫຼະ ແຕ່ມັນເຫຼືອໜ້ອຍໜຶ່ງ. ເຫຼືອຕຽງເຫຼືອຫຍັງແຫຼະ. ໂອ້ ເອົາ ສະນັ້ນກະ 510,000 ໄລ່ເບິ່ງດູ. 4,590,000. 4,590,000 ເນາະ. ເຈົ້າໄລ່ໃນໂທລະສັບຮຽບຮ້ອຍແລ້ວ. ໄລ່. ໄລ່ໃໝ່ ໄລ່ໃໝ່. ເບິ່ງພີ່ນ້ອງເອີຍ ຊິໄດ້ຈ່າຍໃຫ້ເພິ່ນກ່ອນບັດນີ້ 4 ລ້ານ. ນີ້ແຫຼະພີ່ນ້ອງເອີຍ ເງິນສອງເຈົ້າ ແລ້ວກໍຂຽນຊື່ໄວ້ຈົບເຈືອເລີຍເນາະ ຂຽນໃນສະໝຸດອີກ ຢ່າມັນລືມ ວ່າມັນຫຼາຍຄົນ ອັນນ່າ ຊ່ອຍຫຼາຍເຂດແດ່ພີ່ນ້ອງເອີຍ. ໂອ້ 4,590,000 ເນາະ. ໂອເຄ ສາມ ບ່າວຫຼ້າຊິຈ່າຍເລີຍ. ພີ່ນ້ອງເອີຍ ນີ້ກະເປັນເງິນຢູ່ 4,500,000 ເນາະ. ອັນນ່າ ລົດໃຫ້ລະວ່າ ລົດໃຫ້ 40 ພັນ. ລົດໃຫ້ເທົ່າໃດຢູ່ນີ້? ອັນນີ້ມັນ 4,500,040. ລົດໃຫ້ 40 ພັນ. ນັບເບິ່ງດູ. ເຈົ້ານັບແລ້ວຕິ? ນັບລະ. ນັບແລ້ວກໍພໍ ບໍ່ນັບກໍໄດ້. ບໍ່ນັບກໍໄດ້ເນາະ. ໜ້າຈະຄົບຢູ່ດອກ. ໂອ້ຍ. ເອົາ ບາດນີ້ສູ້ໆໄປກ່ອນເດີ. ໂດຍ. ອົດເອົາກ່ອນໄດ້ຊ່ຳນີ້ກະ ຄ່ອຍເປັນຄ່ອຍໄປ. ໂອເຄ ໂອເຄ ເຈົ້າກໍມາ ເອົາລາຍການໃໝ່. ເພາະວ່າເງິນທີ່ເຫຼືອເນາະ ພີ່ນ້ອງເອີຍ ເນຍ ເພາະວ່າມັນ ນີ້ພີ່ນ້ອງເອີຍ ຍັງເຫຼືອຢູ່ປະມານໝ່ອງລ້ານ ແລ້ວກະຊິໄດ້ເອົາໄປເພີ່ມໃສ່ກັບເງິນນັ້ນ ອັນນ່າ ຜູ້ໃຫຍ່ຈາກທາງອັນ USA ເດີ. ໂດຍ. ປະມານ 5 ລ້ານນີ້ ເວລາມັນໄດ້ຫຍັງແດ່ 5 ລ້ານນີ້ ຊ່າງ? ຊິເອົາໄມ້ເຊັນກ່ອນບໍ່? ໄມ້ເຊັນຄືຄ້າງໄດ້ບໍ່? ໄດ້ ໄດ້ ຊິໄດ້ຢູ່. ດຽວ ຄືຄ້າງ ໄປໄລ່ກັນຢູ່ເຮືອນເຈົ້າ. ດຽວໄປໄລ່ກັນຢູ່ຫັ້ນນະ. ໂດຍ. ເອົາ ໂອເຄ ດຽວຊິສັ່ງຄືຄ້າງຕໍ່ເນາະ. ໂດຍ. ມັນ 5 ລ້ານ ບວກໃສ່ກັບໂຕນີ້ເນາະ ພີ່ນ້ອງເນາະ. ໂດຍ. ກໍພໍດີມີຜູ້ໃຫຍ່ສາມທ່ານເນາະ. ໂດຍ. ລວມກັນແລ້ວກໍເນາະ ມີທາງອັນແມ່ຈຽບເດີ. ໂດຍ. ແມ່ຈຽບຈາກທາງຝັ່ງໄທ ກຸງເທບມະຫານະຄອນ. ໂດຍ. ແລ້ວກະອັນນ່າ ພີ່ຂວັນເນາະ. ໂດຍ. ຈາກທາງອັນເຢຍລະມັນ. ໂດຍ. ເພິ່ນກໍເປັນຄົນໄທ ເພິ່ນໄປຢູ່ເຢຍລະມັນເນາະ ໄປສ້າງຄອບຄົວຢູ່ພຸ້ນເນາະ. ໂດຍ. ເພິ່ນກໍຝາກມາໃຫ້ 3,500. ໂດຍ. ມາລະກໍເອົາເຂົ້າມາໃສ່ ລວມໃສ່ກັບເງິນພີ່ຈຽບເດີ. ໂດຍ. ພີ່ຈຽບນະ 5,000 ບາດ. ໂດຍ. ເນາະ ແລະເພິ່ນກໍໃຫ້ນ້ຳມູກນ້ຳມັນວາລະ 1,000 ໂດຍ ເນາະ ໂດຍ ທີ່ຜ່ານມາກໍໄດ້ເນາະ. ໂດຍ. ແລ້ວກະຜູ້ໃຫຍ່ເດີ. ໂດຍ. ຈາກທາງ USA. ໂດຍ. ເພິ່ນກໍຝາກມາອັນ 300. ໂດຍ. ເພິ່ນກໍໃຫ້ຄ່ານ້ຳມູກນ້ຳມັນທາງອັນບ່າວຫຼ້າ ແລ້ວກໍບ່າວພອນເນາະ. ໂດຍ. ແຕ່ທາງອັນບ່າວຫຼ້າກໍໃຫ້ແລ້ວ ບ່າວພອນກໍເນາະ. ໂດຍ. ຍັງເຫຼືອຢູ່ 200 ເນາະ. ໂດຍ. ແລ້ວບາດນີ້ເພິ່ນກະ ແລ້ວແຕ່ວາລະເພິ່ນວ່າ ກະເອົາມາສົມທົບກ່ຽວກັບເຮືອນນີ້ແຫຼະ. ໂດຍ. ເດີ. ໂດຍ. ວາລະກະຊິໄດ້ໂທແຈ້ງເພິ່ນວ່າ. ໂດຍ. ໄດ້ສັ່ງໄມ້ສັ່ງຫຍັງເດີ. ໂດຍ. ເປັນຈັ່ງໃດ ດີໃຈເບິດ? ດີໃຈ ດີໃຈຫຼາຍໆ. ຈະຂອບຄຸນເອື້ອຍເດີ. ໂດຍ. ເອົາ ມີທັງອັນແມ່ຈຽບ ແລ້ວກະເອື້ອຍຂວັນ ແລ້ວກະຜູ້ໃຫຍ່ ອັນເອື້ອຍອ້າຍທັງສອງທ່ານ ເພິ່ນບໍ່ອອກຊື່ອອກສຽງອອກນາມເດີ. ໂດຍ. ເອົາ ຂອບບຸນຂອບຄຸນເພິ່ນ. ໂດຍ. ຂອບຄຸນຫຼາຍໆ ຜູ້ໃຫຍ່ໃຈດີທຸກໆທ່ານ. ຜູ້ໃຫຍ່ໃຈດີທຸກໆທ່ານ. ແຕ່ນີ້ຂອບໃຈຫຼາຍໆ ກໍດີໃຈຫຼາຍໆເດີ. ເຈັບບໍ່ໃຫ້ໄດ້ ໄຂ້ຢ່າໃຫ້ມີ ໃຫ້ອາຍຸໝັ້ນຂວັນຍືນເດີ ເອື້ອຍເດີ ສາທຸ. ສາທຸ. ເຈັບບໍ່ໄດ້ ໄຂ້ຢ່າໃຫ້ມີເດີ ສາທຸ. ເນາະ ໃຫ້ຊ່ວຍຫຼານໆທຸກຍາກ. ກໍດີໃຈແລ້ວ. ຂໍໃຫ້ອາຍຸໝັ້ນຂວັນຍືນ. ສາທຸເນາະ. ໂດຍ. ນັ້ນແຫຼະ ໂອເຄເດີ. ໂດຍ. ດີໃຈນຳເດີ. ດີໃຈ. ສູ້ໆ. ຈະສູ້ໆຕໍ່ໄປ. ມັນຕ້ອງວ່າຊັ້ນ. ສູ້ໆຕໍ່ໄປ. ເນາະ. ໂດຍ. ມັນຕ້ອງແບບຊີ້ແຫຼະເນາະ. ໂດຍ. ເອົາ ກໍຄືເຮົາເວົ້າຫັ້ນເດີ. ໂດຍ. ໂດຍ. ອັນເລື່ອງນ້ຳກະໃຫ້ເອົາແປວດຽວ. ໂດຍ. ບໍ່ໃຫ້ມີຫຼາຍປ່ອງຫຼາຍແປວ. ໂດຍ. ເຈົ້າຂອງດຽວເດີ. ໂດຍ. ໂດຍ. ມັນກະອາດຊິສົ່ງຜົນກະທົບໃນຄອບຄົວເຮົາ. ໂດຍ. ເນາະ. ໂດຍ. ມັນບໍ່ເປັນການດີເນາະ. ໂດຍ. ເພາະວ່າບາງເທື່ອກະຄືເຮົາເວົ້າແຫຼະ ຮວງຈຸ້ຍເຮົາເນາະ. ໂດຍ. ມັນມີຄົນຄົນໜຶ່ງຫາ ມີບໍ່ນ້ຳຫຼາຍບໍ່ ມັນບໍ່ດີ. ໂດຍ. ເນາະ. ໂດຍ. ຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ. ໂດຍ. ເຮົາກະມີແຕ່ວ່າໃຫ້ຊຸມເຈົ້າເລືອກເອົາໂຕໃດໂຕໜຶ່ງເນາະ. ໂດຍ. ເລືອກເອົານ້ຳບາດານ. ໂອເຄ ຊັ້ນນະກະ ທາງພີ່ຈຽບ ເອົາລະ ກໍໄດ້ຄຸຍກັບເພິ່ນແລ້ວ ຜູ້ໃຫຍ່ເພິ່ນກໍວ່າໂອເຄ ບໍ່ເປັນຫຍັງເນາະ ເພາະວ່າເພິ່ນກໍເອົາໄວ້ຫັ້ນແຫຼະເງິນເພິ່ນວ່າ. ໂດຍ. ເນາະ ແລ້ວກໍວ່າລະຊິໄດ້ຖາມເພິ່ນໃໝ່ອີກ. ໂດຍ. ເພິ່ນກໍຝາກມາໃຫ້ແລ້ວ 3,000 ນະ. ໂດຍ. ແລ້ວກໍເພື່ອຈຸດປະສົງຂອງເພິ່ນອີກເທື່ອໜ້າເທື່ອໃນ. ໂດຍ. ກໍບໍ່ແນ່ເພິ່ນກໍຊິ ອັນນ່າ ເຮັດອັນຊື້ໄມ້ບໍ່ ຫຼືອີ່ຫຍັງກະ ຖ້າເພິ່ນຊ່ອຍກໍດີເນາະ. ໂດຍ. ຖ້າເພິ່ນເອົາໄປຊ່ອຍຄົນອື່ນກໍບໍ່ເປັນຫຍັງເນາະ. ໂດຍ. ກໍບໍ່ເປັນຫຍັງ. ໂດຍ ແລ້ວແຕ່ເພິ່ນເນາະ. ໂດຍ. ມັນບໍ່ແມ່ນເງິນເຮົາເນາະ. ໂດຍ. ເພິ່ນໃຫ້ເຮົາກະຈັ່ງໄດ້ເນາະ. ໂດຍ. ເພິ່ນບໍ່ໃຫ້ເຮົາກະບໍ່ເປັນຫຍັງ ເຮົາກະເອົາໃນ ພໍໃຈໃນສິ່ງທີ່ເຮົາມີເດີ. ໂດຍ. ເອົາ ສູ້ໆຕໍ່ໄປເດີ. ສູ້ໆຕໍ່ໄປ. ສູ້ໆຕໍ່ໄປ. ມັນຕ້ອງວ່າຊັ້ນແຫຼະ ຍົກນິ້ວພ້ອມອີກ. ກິນເຂົ້າແລ້ວບໍ່? ກິນເຂົ້າແລ້ວ. ກິນກັບຫຍັງລະ? ກິນກັບແມງກະລໍ. ໃຜໄປຂຸດ? ຂ້ອຍ. ນັ້ນແຫຼະ ຕ້ອງຂຸດເອງ ຂະຫຍັນຫາຢູ່ຫາກິນເດີ. ໂດຍ. ຊ່ວຍພໍ່ແມ່ດີແຫຼະ. ໂດຍ. ເນາະ ສະແດງວ່າວຽກເຈົ້ານີ້ກໍຍັງຫຼາຍເດ້ນີ້ເນາະ. ຍັງຫຼາຍ. ຖ່ານໄດ້ຂາຍແລ້ວບໍ່ຖ່ານ? ຂາຍ. ໄດ້ຈັກແສນວານນີ້? ໄດ້ 500,000. ຫັ້ນເດ້. ແລ້ວຈະໃຫ້ນ້ອງໆຊື້ນ້ຳມັນໃຫ້ນ້ອງບະໃຫ້ ຕົ້ນໄມ້ສອງຕົ້ນ ແລ້ວກໍຈະໃສ່ ຈັກບໍ່ເງິນ ຈະເກາະເຮືອນນີ້ ຊິເກາະອອກໄປອີກເນາະ. ໂດຍ. ເອົາ ອົດເອົາ ຄຳວ່າອັນສະນະການຊຸມເຈົ້າກະເຮັດອັນນີ້ໄປຖ້າພໍໄດ້ຢູ່ເດີ. ໂດຍ. ແລະ ຊັ້ນໃດເຮົາກະຢູ່ສ່ຳນັ້ນໄປກ່ອນເນາະ. ໂດຍ. ແຕ່ວ່າໃນເລື່ອງເຮືອນເລື່ອງຊານນີ້ ເຮົາກະຄ່ອຍເປັນຄ່ອຍໄປເບິ່ງໄປເລື້ອຍໆເນາະ. ໂດຍ. ຖ້າຜູ້ໃຫຍ່ເພິ່ນເອັນດູເມດຕາ ວາລາກະຊິໄດ້ມາແຈ້ງໃໝ່ອີກເນາະ ຖ້າເພິ່ນ ໂດຍ ໃຫ້ເຮົາຈັ່ງໄດ້ເດີ. ໂດຍ. ຖ້າບໍ່ມີວາສະໜາ ຫຼືວ່າໄດ້ເທົ່ານີ້ ເຮົາກະຕ້ອງຍອມຮັບຄວາມຈິງເນາະ. ໂດຍ. ເພາະວ່າເງິນຄຳແຕ່ລະຄົນມັນກະບໍ່ແມ່ນວ່າຊິໄດ້ມາງ່າຍໆເດີ. ໂດຍ. ເງິນຄຳມັນກະຫາຍາກພີ່ນ້ອງເອີຍເນາະ ຊຸມື້ນີ້ ກະຕ້ອງຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈດີທຸກໆທ່ານທີ່ຊ່ວຍເຫຼືອມາໃນຄອບຄົວຊຸມເຈົ້າເດີ. ໂດຍ. ວາລາກະບໍ່ມີຫຍັງຊິຕອບບຸນແທນຄຸນເນາະ ຜູ້ໃຫຍ່ເພິ່ນເນາະ ເພິ່ນກໍບໍ່ໄດ້ຊ່ວຍແຕ່ຊຸມເຈົ້າເດີ. ໂດຍ. ເພິ່ນກໍຊ່ວຍທາງວາລານຳແດ່ ຄ່ານ້ຳມູກນ້ຳມັນ ວາລາກໍ ເພິ່ນໃຫ້ເທົ່າໃດກໍ ວາລາກໍດີໃຈເນາະ ທີ່ວ່າເພິ່ນຊັບພອດຊ່ວຍເຫຼືອມາໃນຊ່ອງ ວາລາກໍ ໂອ້ຍ ຂອບບຸນຂອບຄຸນ ວາລາກໍບໍ່ໄດ້ປະໝາດບຸນຄຸນເພິ່ນເນາະ ຜູ້ໃຫຍ່ທຸກໆທ່ານເພິ່ນຝາກມາ ເພິ່ນກໍໃຫ້ຄ່ານ້ຳມູກນ້ຳມັນເນາະ. ໂດຍ. ໂດຍສະເພາະອັນນ່າ ຫຼັກໆກໍເປັນແມ່ຕູ້ເດີ. ໂດຍ. ແມ່ຕູ້ທີ່ຈະພາ ອັນນ່າ ທີ່ຈະເອົາເງິນໃຫ້ວາລາໄປຊື້ ພາເຈົ້າໄປຊື້ເສື້ອຜ້າເນາະ. ໂດຍ. ໂດຍ. ແລ້ວກະຫຼາຍຢ່າງຢູ່ເພິ່ນຊິຊື້ໃຫ້ເດີ. ໂດຍ. ເພິ່ນກະຊ່ວຍວາລາເນາະ ຄອບຄົວວາລາມາຕະຫຼອດເນາະ. ໂດຍ. ແລ້ວກະທາງແມ່ຕູ້ນົງເດີ. ໂດຍ. ຄຳບຸນເຮືອງ ຜູ້ທີ່ຈະເຈາະນ້ຳໃຫ້ເຈົ້ານີ້. ໂດຍ. ເພິ່ນກະຝາກໃຫ້ຊຸມເຈົ້າແດ່ ແລ້ວກະແບ່ງໃຫ້ວາລານຳແດ່ ຂະໜາດຊື້ຂອງເພິ່ນກະຍັງແບ່ງໃຫ້ວາລາໄດ໋. ໂດຍ. ວາລາກະໄດ້ຢູ່ໄດ້ກິນນຳຊຸມເພິ່ນເນາະ. ໂດຍ. ວາລາກໍໄດ້ ອັນນ່າ ເພິ່ງບຸນເພິ່ງຄຸນເພິ່ນ ໄດ້ຢູ່ໄດ້ກິນນຳເພິ່ນເນາະ. ໂດຍ. ຄືຜູ້ທີ່ມີພະຄຸນຂອງຊຸມເຈົ້ານຳ ແລະກໍຂອງວາລານຳເດີ. ໂດຍ. ເນາະ ກໍຫຼາຍໆທ່ານເນາະ. ໂດຍ. ເພິ່ນກໍຝາກມາທຸກຄັ້ງເນາະ ເພິ່ນກໍບິແບ່ງໃຫ້ ພໍໄດ້ໃສ່ນ້ຳມັນວາລາກໍເນາະ. ໂດຍ. ຄືທາງເອື້ອຍ ອັນນ່າ ມັດທຸເນາະ. ໂດຍ. ເພິ່ນກະຝາກມາໃຫ້ຊຸມເຈົ້າ ຊື້ດິນຊື້ຫຍັງເນາະ. ໂດຍ. ຊື້ສັງກະສອກສັງກະສີແຫຼະພີ່ນ້ອງເອີຍ ແລ້ວກະເຫຼືອຈາກອັນ ອີຫຍັງ ຊື້ດອກຊື້ດິນ ເພິ່ນກະໃຫ້ວາລາ ພໍໄດ້ຄ່ານ້ຳມັນ. ໂອ້ຍ ຂອບບຸນຂອບຄຸນເດີ ຜູ້ໃຫຍ່ທຸກໆທ່ານ ວາລາກໍໄດ້ຢູ່ໄດ້ກິນນຳຊຸມເພິ່ນຊຸມື້ນີ້ ຖ້າບໍ່ມີຊຸມເພິ່ນ ວາລາກໍບໍ່ມີຮອດມື້ນີ້ເນາະ. ໂດຍ. ເພາະວ່າຊຸມື້ນີ້ພີ່ນ້ອງເອີຍ ຍອດວິວໃນຢູທູບມັນກໍບໍ່ຫຼາຍເນາະ ຖ້າບໍ່ມີຜູ້ໃຫຍ່ ຖ້າບໍ່ມີຜູ້ຊັບພອດ ບໍ່ມີຜູ້ຊ່ວຍເຫຼືອໃນຊ່ອງ ວາລາກະບໍ່ມີປັນຍາມາຊ່ອຍຊຸມເຈົ້າເດີ. ໂດຍ. ມີແຕ່ວ່າຊຸມເຈົ້າໄດ້ຂອງຊ່ວຍເຫຼືອເພິ່ນແຫຼະ ຕັ້ງໃຈທຳມາຫາກິນເດີ. ໂດຍ. ຂະຫຍັນ. ໂດຍ. ຊື່ສັດ ປະຢັດ ອົດທົນເດີ. ໂດຍ. ໂດຍ. ສູ້ຕໍ່ໄປເນາະ. ໂດຍ. ເອົາ ໂອເຄ ໂດຍ ວາລາກໍຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍເນາະ. ໂດຍ. ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ຄລິບນີ້ກໍຊິໄດ້ຈົບລົງກ່ອນແຕ່ພຽງເທົ່ານີ້ເດີ. ໂດຍ. ພົບພໍ້ກັນໃໝ່ຄລິບໜ້າ. ຂໍກ່າວຄຳວ່າສະບາຍດີ ສະບາຍດີ ແລະ ສະຫວັດດີ. ບາຍບາຍ.